ກັບເຂົ້າມື້ຄືນ. ບໍ່ ໂອ້ ເຈົ້າຊິຫຼາຍຢູ່ນະຫຳ ເພາະວ່າເຄີຍໄປເທື່ອໜຶ່ງຮ້ານນັ້ນນະ. ຫຼາຍ ແຕ່ມັນກໍ ມີແຕ່ຂອງແພງໆ. 9 ລ້ານ ເກືອບ 10 ລ້ານ ເບິດໄປ 9 ລ້ານເທົ່າໃດບໍ ພີ່ນ້ອງເອີຍ. ເບິ່ງເຫັນຢູ່ໃນບິນມື້ຄືນນີ້ ເກືອບ 10 ລ້ານ. ແຕ່ວ່າຕູນກໍໄດ້ແຈ້ງເບິດແລ້ວລະ ແຈ້ງທີມງານເບິດທຸກຄົນ ບອກເບິດ ບອກລ່ວງໜ້າ ບອກຕັ້ງແຕ່ມື້ທັງພໍ່ລາວອັນມາ ແລະ ທັງບ່າວຕູນຕິດທຸລະ ຫຼືວ່າໂບກລົດນັ້ນແຫຼະພີ່ນ້ອງ ຕັ້ງແຕ່ພຸ້ນ. ແລ້ວກໍບອກທັງບ່າວຕຽງ ແລະ ທີມງານໃຫ້ຮັບຮູ້ນຳວ່າ ທາງພໍ່ກັບແມ່ເພິ່ນຊິມາຫຼິ້ນນຳເດີ ເພິ່ນຊິຂໍລ້ຽງເຂົ້າວ່າ ແລ້ວກໍເລີຍມັນຕິດລົດ ຕິດໂບກລົດ ທາງບ່າວຕູນກໍໄດ້. ຊ່ວງນັ້ນກໍພໍດີຄຸຍກັນກັບບ່າວຕຽງ ແລ້ວກໍໝູ່ຄູ່ກໍວ່າຂໍເລື່ອນວິດບຸນຊະວ່າເນາະ. ພໍດີທັງຕີໜຶ່ງກໍໄດ້ຄືກັນ ເພາະເພິ່ນຝາກມາໃຫ້ຢູ່. ຕີໜຶ່ງເອີຍ ມາເອົາລູກຫາ ມາຂອບໃຈແມ່ຕູ້ໄວ້ລູກເອີຍ. ພີ້ມາ ພີ້ມາ ພີ້ມາຂ້າງໆພໍ່ ພີ້ມາ. ເອີ ຂອບໃຈເດີ ຂອບໃຈເດີ. ບັກຫຼ້າ ດຽວເບິ່ງ ເບິ່ງກ່ອນ. ເອີ ອັນນີ້ບັກຫຼ້າ ບັກຫຼ້ານີ້ ເຈົ້າຊິເອົາໄປເຮັດຫຍັງນີ້? ໄປຊື້ຂະໜົມ ຊື້ຂະໜົມ. ບໍ່ໄດ້ໄປຈ່າຍຄ່າເທີມເຈົ້າບໍ່? ຄ່າຮຽນເຈົ້າບໍ່? ຈ່າຍຄ່າໂຮງຮຽນເນາະ. ທີສາມ. ເອີ ຄົນລະ 1,000 ບາດ ພີ່ນ້ອງເອີຍ ແມ່ກັບລູກເນາະ. ໄດ້ໄປ ພໍດີຄັບ ນ້ຳຈິດນ້ຳໃຈມາໃຫ້ ຂອບມຸກຂອບໃຈຫຼາຍໆ. ຂອບໃຈພໍ່ຕູ້ອຳພອນກັບແມ່ຕິກຫຼາຍໆເດີ. ຕູ້ອຳພອນແມ່ຕິກຫຼາຍໆເດີ. ໂດຍ. ສອຍທອງບໍ່ເຮີ້ຍນະ? ຮະ? ເອົາ ເກັບມາແຕ່ບຸນ ເກັບມາແຕ່ບຸນພຸ້ນ. ປາດໂທ້ ເຂົາກໍບໍ່ເຫັນ. ຮະ? ແລ້ວເຂົາກໍບໍ່ເຫັນ ແລ້ວເຂົາກໍບໍ່ເຫັນ. ໃຜບໍ່ເຫັນ? ແຂກ ແຂກ. ລາວໄປນາແຫຼະ ລາວກັບໄປນາແຫຼະ ລາວກັບໄປນາແຫຼະ. ຄັນລູກລາວຢາກນອນເຮືອນ ລາວກໍມາ ຄັນລູກລາວຢາກນອນນາ ລາວກໍໄປນາ. ບໍ່? ເອີ ບັກຫຼ້າຊິກິນໝາກໃດນີ້? ໝາກນ້ອຍໆ. ລະຫວ່າງສອງໝາກນີ້ກັບໝາກນີ້ ໝາກນີ້ກັບໝາກນີ້ ກິນໝາກໃດ? ຮະ? ໝາກນີ້. ກິນໝາກນີ້. ເປັນຫຍັງຈຶ່ງເລືອກກິນໝາກນີ້? ມັນຫວານ. ມັນຫວານ. ໝາກນີ້ເດ້ຊະ? ຫວານ. ຫວານຄືກັນ ແຕ່ເລືອກກິນໝາກນີ້. ໂອ້ ໝາກແຄນຕາລູບ ພີ່ນ້ອງເອີຍ ແຕງແຄນຕາລູບ. ແມ່ນ ພໍດີ ທາງໄທ ພໍດີທາງພໍ່ຕູ້ອຳພອນ ພໍ່ຕູ້ອຳພອນກັບແມ່ຕິກ. ບໍ່? ແມ່ນ ພໍ່ຕູ້ອຳພອນກັບແມ່ຕູ້ຕິກ ຊື້ມາຝາກ ແລ້ວກະແບ່ງກັນມື້ຄືນນີ້ ຄົນລະລູກສອງລູກ ພີ່ນ້ອງເນາະ. ພໍດີຫຼັງຈາກທີ່ກິນເຂົ້າອີ່ມມື້ຄືນນີ້ກໍໄດ້ເນາະ ທາງບ່າວຕູນກໍບໍ່ໄດ້ຖ່າຍຄລິບ. ມື້ຄືນນີ້ລົງໄປກິນເຂົ້າຢູ່ແຟນເມືອງຟ້າເນາະ ແຄມຂອງພຸ້ນແຫຼະພີ່ນ້ອງ. ເທິງຟ້າພຸ້ນບໍ? ແມ່ນ ແຟນເມືອງຟ້າ ບໍ່ແມ່ນເທິງຟ້າ. ເທິງຟ້າ. ໂດຍ ແຟນເມືອງຟ້າກໍເປັນໝ່ອງນັ່ງຫຼິ້ນ ໝ່ອງແຄມຂອງຫັ້ນແຫຼະ. ເອີ ມັນອັນຕະລາຍແມ່ ດຽວຊິເມົາ. ແມ່ນ ອັນຕະລາຍຫັ້ນແຫຼະເນາະ. ຕົກນ້ຳ. ຢ້ານຕົກນ້ຳ. ໄປຫາກິນຢູ່ບ່ອນອື່ນ. ບ່າວບັກຫຼ້າໄປຕະກີ້ຫັ້ນເດ້. ອັນນັ້ນແຫຼະ. ເອີ ມີນ້ຳມີຫຍັງຫັ້ນແຫຼະ. ຫາກິນອັນນີ້. ເອີ ເອົາ ສຳບາຍດີປ້າລຸງກ່ອນ. ສຳບາຍດີເດີພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເນາະ. ພົບເຈີກັນຊ່ວງຊ່ວຍໆລະ ບ່າວຕູນກໍກຳລັງຊິອອກວຽກເນາະ. ໄປດີ. ໂດຍ ກຳລັງຊິອອກວຽກ. ແຊບຫຼາຍ ກິນອັນໃດ? ກໍພໍດີ ໂຕເຫຼືອງໆບໍ່? ມື້ຄືນນີ້ກໍລົງໄປກໍຫຼາຍຄົນຢູ່ພີ່ນ້ອງເນາະ. ກໍລົງໄປກິນເຂົ້າ ທັງສາວບຸນ ບ່າວທອງມີ ທັງສາວທອງ ສາວໃບເຟີນ ແລ້ວກະ ທາງແມ່ນ້ອງວັດສະໜານະ ບ່າວດີກັບເມຍນະພີ່ນ້ອງ ແລ້ວກະມີທັງນ້ອງໆເພິ່ນນຳ ທັງນ້ອງພັດໄຊ ນ້ອງບີເນາະ ແລ້ວກະກັບບ່າວໄລ ບ່າວຍາວ ບ່າວຕູນ ມື້ຄືນນີ້ກໍຫຼາຍຄົນຢູ່ ເກືອບເບິດ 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 ແມ່ນ ແລ້ວກໍຍັງ ແຕ່ກໍແຈ້ງເບິດແລ້ວລະ ບ່າວຕູນແຈ້ງ ສະບາຍດີກ່ອນ ເບິ່ງພໍ່ຊິພາໃຫ້ກິນເນາະ ພາໃຫ້ເພິ່ນກ່ອນພີ່ນ້ອງ ຕູ້ຖາມຫາຢູ່ມື້ຄືນນີ້ ສະບາຍດີ ຕີ 1 ໄປໃສວະ ແຕ່ຍັງບໍ່ໄດ້ໄປ ໝາກແຕງຍັງວ່າໝາກແຕງພິເສດບໍ ໝາກແຕງພິເສດ ເອົາໃນມັນໄວ້ກ່ອນເດີ ເອົາ ໄປ ໄດ້ບອກລາວຢູ່ ໄປປູກໃສ່ຖັງແລ້ວ ບອກທາງປະຕູແມ່ຕູ້ລາວຢູ່ ສະບາຍດີປ້າລຸງກ່ອນເນາະ ສະບາຍດີໄວ້ ໜຶ່ງ ສອງ ສາມ ສະບາຍດີປ້າລຸງ ດີຄັບຜົມ ຄັບຜົມ ມີເສດທອງຄຳ ມີເສດທອງຄຳ ເອົາໄວ້ໄປຂາຍ ເພາະມັນເປັນລາຄາ ມັນຊິໄປຂາຍ ມີລາຄາ ຂາຍໂລດລະ ພໍໄດ້ ຂາຍໂລດ ພໍໄດ້ຄ່າຮຽນໂຕ ເຮັດຫຍັງເງິນເດືອນບໍ່ໄດ້ ມີແຕ່ວ່າເສດທອງຄຳ ພໍໄດ້ອັນ ກະເກັບມາແຕ່ບຸນເດືອນ 3 ບໍ່ໄດ້ນີ້ນະ ເສດທອງຄຳໄວ້ໄປຂາຍ ຊິມເບິ່ງກ່ອນ ແຊບບໍ່? ຖ້າແຊບໃຫ້ໝາກຫຍັງ? ຊິມເລີຍ ຂອບໃຈລາວໄດ້ໄໝ? ຂອບໃຈຕູ້ໄດ້ໄໝ? ຂອບໃຈ ຕູ້ອຳພອນ ຊິວ່າແມ່ຕູ້ຕິກ ຊິວ່າ ໃຫ້ເພິ່ນ ພາເພິ່ນກິນກ່ອນຈັກໜ້ອຍ ບໍ່ ມັນເປັນສີຂຽວເນາະ ປົກກະຕິມັນຊິເປັນສີແບບສີເຫຼືອງໆ ປ່ຽນເປັນສີຂຽວ ໃຊ່ບໍ່? ບັກຊິບໄດ້ບໍ່? ນີ້ ບັກຊິບກິນໄດ້ ເຈົ້າພາບຄືມາຊ້າແທ້ລາວ ໄປເພື່ອຊິຮອດເດ້ ໂດຍ ພໍດີອອກມາແຕ່ວັນນາແພກ ຂໍໂທດຫຼາຍໆວ່າ ເປັນເຈົ້າພາບໄປຊ້າຕິ ເຈົ້າພາບ ບໍ່ຜ່ານນະ ບອກຢູ່ ລົງໄປຮອດບັດ ຕຳຫຼວດເພິ່ນໂບກໃນຫວ່າງທາງຫັ້ນເດ້ ກໍຊິວ່ານີ້ ຈັກໄວ້ບໍ່? ບໍ່ ລົດນ້ອງນິວນີ້ແຫຼະ ເອົາພໍ່ລອງໃຫ້ ເອົາດູລະ ວາງໃສ່ຖ້ວຍ ເອົາໃສ່ຈານ ໃສ່ຈານ ໃສ່ຈານ ເອົາໃສ່ຈານ ໃຫ້ເປັນລະບຽບຮຽບຮ້ອຍ ເອົາວາງໄວ້ ດຽວມັນ ເພິ່ນໂບກໃຫ້ ຖາມຫາເອກະສານລົດນີ້ແຫຼະ ໂອ້ຍ ບອກວ່າ ທາງພໍ່ກັບແມ່ເພິ່ນລ້ຽງເຂົ້າເພິ່ນຖ້າຢູ່ ກະເຫິງເຕີບບໍ່? ເຫິງເຕີບ ຕັ້ງກາງຄືນ ໄປຫຼາຍບໍ່ ຫຼືວ່າມັນເກີນເພິ່ນບໍ່? ນັ່ງຢູ່ທ້າຍຫັ້ນແຫຼະ ມັນຄືຊັ້ນລະວະ ມີແຕ່ໄວລຸ້ນ ເອົາ ເລີຍພາກັນນັ່ງໃນວ່າຊັ້ນ ນັ່ງໃນນ້ອງມີກນະ ມີນ້ອງມີກນຳມື້ຄືນນີ້ ໄປຫຼາຍຄົນເດີດີ ຫຼາຍແລ້ວເນາະ ລືມນ້ອງມີກມື້ຄືນ ນ້ອງມີກນຳໄປ ມີແຕ່ຜູ້ຊາຍ ມີແຕ່ ມີແຕ່ຜູ້ຊາຍມາລົດຊົງຫັ້ນນະ ດຽວເອີ້ນລົງກ່ອນ ຖາມກ່ອນ ເພິ່ນກະຖາມຊື່ໆແຫຼະວ່າ ຖາມຊື່ໆ ໃຈກົວພີ່ນ້ອງເອີຍເນາະ ຮູ້ບໍ່ເພິ່ນໄປເທົ່າໃດ ພໍ່ກັບແມ່ລາວລ້ຽງເຂົ້າມື້ຄືນ ໂອ້ ເຈົ້າຊິຫຼາຍຢູ່ເນາະຫຳ ເພາະວ່າເຄີຍໄປເທື່ອໜຶ່ງຫານັ້ນນະ ຫຼາຍ ແຂວງເມືອງຟ້າ ມີແຕ່ຂອງແພງໆ 9 ລ້ານ ເກືອບ 10 ລ້ານ ເບິດໄປ 9 ລ້ານເທົ່າໃດບໍພີ່ນ້ອງເອີຍ ເບິ່ງເຫັນຢູ່ໃນບິນມື້ຄືນນີ້ ເກືອບ 10 ລ້ານ ແຕ່ວ່າຕູນກໍໄດ້ແຈ້ງເບິດແລ້ວລະ ແຈ້ງທີມງານເບິດທຸກຄົນ ບອກເບິດ ບອກລ່ວງໜ້າ ບອກຕັ້ງແຕ່ມື້ທາງພໍ່ລາວອັນມາ ແລະ ທາງບ່າວຕູນຕິດທຸລະ ຫຼືວ່າໂບກລົດນັ້ນແຫຼະພີ່ນ້ອງ ຕັ້ງແຕ່ພຸ້ນ ແລ້ວກໍບອກທາງບ່າວຕຽງ ແລະ ທີມງານໃຫ້ຮັບຮູ້ນຳວ່າ ທາງພໍ່ກັບແມ່ເພິ່ນຊິມາຫຼິ້ນນຳເດີ ເພິ່ນຊິຂໍລ້ຽງເຂົ້າວ່າ ແລ້ວກໍເລີຍມັນຕິດລົດ ຕິດໂບກລົດ ທາງບ່າວຕູນກໍໄດ້ ຊ່ວງນັ້ນກໍພໍດີຄຸຍກັນກັບບ່າວຕຽງ ແລ້ວກໍໝູ່ຄູ່ກໍວ່າຂໍເລື່ອນ ເລື່ອນວິດບຸນຊະວ່າເນາະ. ພໍດີກໍເລີຍໄດ້ມື້ວານນີ້ແຫຼະ ທີ່ພໍ່ລາວເຂົ້າໄປ ທາງບ່າວຕູນກໍບໍ່ໄດ້ເຂົ້າໄປ ເນື່ອງຈາກວ່າຕິດທາງນີ້ກໍໄດ້ ກໍເລີຍບອກແຈ້ງເບິດທຸກຄົນພີ່ນ້ອງເອີຍ ທັງທີມງານສ່ວນໂຕນຳ ແຊັດໃນກຸ່ມນຳ ບ່າວຕູນກໍໄດ້ບອກໃຫ້ໝູ່ຮັບຮູ້ນຳວ່າພໍ່ເພິ່ນຢາກຂໍລ້ຽງເຂົ້ານະພີ່ນ້ອງເອີຍ. ແຕ່ບ່າວຕູນກໍບອກເບິດລະ ປະສານງານກັນຕະຫຼອດນະ. ແລ້ວກໍມັນກໍສິດທິຂອງໝູ່ຄືວ່າຫັ້ນແຫຼະ ຄັນໝູ່ວ່າງໝູ່ກໍໄປ ໝູ່ບໍ່ວ່າງກໍບໍ່ເປັນຫຍັງຫັ້ນນະ ແຕ່ເຮົາກໍບອກໄປເດ້. ບອກເພິ່ນເດ້ ຄັນເຮົາບໍ່ບອກລ່ວງໜ້າ. ບອກເບິດແລ້ວ ແຈ້ງເບິດແລ້ວ ແຈ້ງກ່ອນຢູ່ແລ້ວ. ແຈ້ງລ່ວງໜ້າແຫຼະ. ເຊັດມືຊື່ໆ. ແຈ້ງລ່ວງໜ້າ ແຈ້ງເບິດທຸກຄົນ. ເຊັດມືເຊັດປາກ. ໂອ້ໂຫ ເອີຍ ແລ້ວກໍ ກິນ ກິນ ແຊບ ບອກເບິດແຫຼະ ແຕ່ກໍຜູ້ສະດວກ ຜູ້ບໍ່ສະດວກຫັ້ນແຫຼະ ກໍບໍ່ວ່າກັນຫັ້ນນະເນາະ. ຫອມແທ້. ຫວານແທ້. ຄືສາຍນ້ຳເຜິ້ງຊັ້ນເນາະ ຫອມ. ແຊບບໍ່ລູກຫຼະ? ເອີ ແຊບບໍ່? ແຊບ. ເອີ ບໍ່ຕ້ອງເອົາເຊັດ. ແຊບບໍ່? ແຊບເນາະ. ແຊບສ່ຳໃດ? ໃຫ້ຄະແນນສ່ຳໃດ? ໃຫ້ຄະແນນເປັນ ໃຫ້ຄະແນນພໍ່ຕູ້ອຳພອນກັບແມ່ຕິກ ແມ່ຕູ້ຕິກ ໃຫ້ເທົ່າໃດ? ໃຫ້ເຍອະແຍະເລີຍ. ໃຫ້ໝາກຫຍັງ? 10. ແຊບອີ່ຫຼີເນາະ. ເຄີຍເຫັນແຕ່ສີເຫຼືອງໆຫັ້ນເດ້ ສີຂຽວ. ອັນນີ້ມັນອອກຫອມ ໆ ຫອມຫວານ ແຊບຢູ່ ເນາະ. ຄືນ້ຳເຜິ້ງ ແຊບອີ່ຫຼີ. ແຕ່ທາງບ່າວຕູນກໍໄດ້ລົມກັບພໍ່ລາວຕະຫຼອດພີ່ນ້ອງເອີຍ ກະຕອນມານັ້ນ ຕອນພໍ່ລາວລົງມາຕອນນັ້ນ ພັດມັນຕົງກັນກັບບຸນວັນທີ 20 ທີ່ຜ່ານມານີ້ ລົງມາແລ້ວຂຶ້ນບ້ານເທີມ ຂຶ້ນບ້ານເທີມ ອັນໄປຫາທາງຄອບຄົວຂອງນ້ອງກຶ ແລ້ວກະແມ່ຕູ້ອາຍຸ 6 ປີ ລາວລົງມາແລ້ວມັນບັງເອີນຕົງກັນກັບທີ່ບ່າວຕູນຖ້າ ຫຼືວ່າມື້ນັ້ນຕົງກັບວັນທີຫຍັງເນາະ ມື້ນັ້ນ 18 ບໍ່ ຫຼື 19 ປະມານນີ້ແຫຼະ ເພາະວ່າຕ້ອງຢູ່ບວກກາງເວັນນຳເດ້ພີ່ນ້ອງ. ຖ້າຈັ່ງຊັ້ນລະເຮົາຊິ 19 ເຮົາຊິບໍ່ໄດ້ທຶນຫັ້ນນະ. ທາງບ່າວຕູນກໍແຈ້ງໄປຫັ້ນແຫຼະ ບອກພໍ່ລາວວ່າ ທາງລູກຕິດອັນທຸລະເດີ ຕິດຜູ້ດີຄາໂບກລົດນັ້ນນະ. ຖ້າບ່າວຕູນຊິໄປພັດເຮັດຮ່ວມກັນ ກໍຢ້ານໝູ່ເວົ້າຫັ້ນນະ ກໍຊິວ່ານີ້ ກໍເລີຍບໍ່ໄດ້ຂຶ້ນນຳພໍ່ລາວຊ້ຳເນາະ. ກໍຂໍໂທດຂໍອະໄພຫຼາຍໆ ທັງພໍ່ກັບແມ່ເນາະ ມາກະທາງລູກບໍ່ໄດ້ພາໄປ ຂໍໂທດຂໍອະໄພຫຼາຍ ໄປເອງ. ທັງພໍ່ລາວກໍ ລາວເຂົ້າໄປແລ້ວກໍ ໄປເລີຍ ຈອດຮອດເຮືອນເລີຍ ຮອດຈອດເຖິງເນາະ. ແຕ່ກະ ທັງພໍ່ລາວກະອັນນັ້ນຢູ່ ພີ່ນ້ອງເອີຍ ກະຖາມຫາຢູ່ ທີໜຶ່ງບໍ່ໄດ້ມາບໍ່ລະ ຄືບໍ່ໄດ້ມາລະວ່າຊັ້ນ. ກະນີ້ແຫຼະ ມັນໜາວ ມັນອາກາດເຢັນ ມັນໄກນຳ ຂີ່ລົດມັນຄືວ່າແຫຼະ ຍານພາຫະນະເຮົາມັນພັດບໍ່ມີນະພີ່ນ້ອງ ກະເລີຍບໍ່ໄດ້ໄປຮ່ວມນຳພໍ່ລາວ. ທາງນີ້ກະບໍ່ມີຄົນຢູ່ເຮືອນນຳແດ່ ກະມີແຕ່ທາງບ່າວຕູນໄປເນາະ ເມື່ອຄືນນີ້ກະໄດ້ ປັນກັນ ກິນໂລດແຫຼະ ພໍ່ລອກໃຫ້ເດ້ເນາະ. ຂີ້ຝຸ່ນນັ້ນ ໂອ້ ແມງມ້າ ເພິ່ນຢາກອີ່ມເດ້ ເອົາໄວ້ກ່ອນ ຢາກແມງມ້າໄດ້ນະເນາະ. ເອີ ມັນອັນຕະລາຍ ແມງມ້າ ອັນຕະລາຍ ອັນຕະລາຍສ່ຳໃດ? ຄັນເຂົາໄປມັນຊິລົງຢູ່ເຈັບ ບໍ່? ແຊບຢູ່ບໍ່? ຢ້ຽມຕະຫຼອດ ຢ້ຽມຕະຫຼອດເນາະ. ມີນ້ຳໄຫຼ ມີນ້ຳໄຫຼ ເໝືອນນ້ຳເຜິ້ງມາກ ເໝືອນນ້ຳເຜິ້ງມາກ ໄທ ໄທປະສົມລາວ. ຄືພໍ່ລາວເຂົ້າມື້ວານ ແມ່ລາວເຂົ້າມື້ວານນີ້ໄປຢ້ຽມທາງບ່າວຕຽງ ກັບບ່າວຕູນກໍບອກ ແລ້ວກໍຄຸຍກັນກ່ອນໜ້ານັ້ນແຫຼະພີ່ນ້ອງເອີຍເນາະ ໄດ້ແຈ້ງເບິດລະ. ກະລ້ຽງເຂົ້າລ້ຽງນ້ຳທາງທີມງານເບິດສູ່ຜູ້ສູ່ຄົນແລ້ວ ມື້ຄືນນີ້ກໍໄດ້ ຄົນໃດບໍ່ໄດ້ໄປ ຄົນໃດບໍ່ໄດ້ໄປ ຄອບຄົວໃດບໍ່ໄດ້ໄປ ທີມງານເບິດທຸກຄົນ ມື້ຄືນນີ້ ຢ່າດື້ເດ້ລູກ. ທາງພໍ່ກັບແມ່ລາວກໍໄດ້ຝາກສິນນ້ຳໃຈໃຫ້ເບິດທຸກຄົນເມື່ອຄືນນີ້ ແມ່ນ ຄອບຄົວບ່າວຊຽງ ຄອບຄົວບ່າວຈັນ ຄອບຄົວລຸງໜວດ ທີ່ບໍ່ໄດ້ໄປນະ ແລ້ວກະລຸງເຮີມ ໄດ້ໄປຫຼາຍຢູ່ ແມ່ນ ແຕ່ທາງພໍ່ລາວກະ ເຖິງແມ້ວ່າບໍ່ໄດ້ໄປ ແຕ່ກໍພໍ່ລາວກໍຍັງຝາກເງິນຝາກຄຳໃຫ້ເບິດທຸກຄົນເດ້ພີ່ນ້ອງເອີຍເນາະ. ກໍຍອມຮັບນ້ຳໃຈທາງພໍ່ເພິ່ນຢູ່ ກໍຖືວ່າໃຈດີແຮງອີ່ຫຼີເນາະ. ທາງຕີໜຶ່ງກໍໄດ້ຄືກັນ ພໍ່ເພິ່ນຝາກມາໃຫ້ຢູ່. ຕີໜຶ່ງເອີຍ ມາເອົາລູກຫາ ມາຂອບໃຈແມ່ຕູ້ເອີຍລູກເອີຍ. ພີ້ມາ ພີ້ມາ ພີ້ມາຂ້າງໆພໍ່ພີ້ມາ. ເອີ ຂອບໃຈເດີ ຂອບໃຈເດີ ບັກຫຼ້າ. ດຽວເບິ່ງ ເບິ່ງ ເບິ່ງກ່ອນ. ເອີ ອັນນີ້ບັກຫຼ້າ ບັກຫຼ້ານີ້ ເຈົ້າຊິເອົາໄປເຮັດຫຍັງນີ້? ໄປຊື້ຂະໜົມ ຊື້ຂະໜົມ. ບໍ່ໄດ້ໄປຈ່າຍຄ່າເທີມເຈົ້າບໍ່? ຄ່າຮຽນເຈົ້າບໍ່? ຈ່າຍຄ່າໂຮງຮຽນເນາະ. ວັນທີ 3 ເອີ ຄົນລະ 1000 ບາດ ພີ່ນ້ອງເອີຍ ແມ່ກັບລູກເນາະ. ພໍດີຄ່າເທີມພໍດີ. ເອົາ ໂອເຄ ເອົາເບິ່ງ ພໍ່ຊິແບ່ງໃຫ້ກ່ອນເດີ ນາງກັບເຈືອ. ຂອບໃຈເດີ ເອົາທາງແມ່ນີ້ ໃບທອນຫຼາຍຢູ່. ເອີ ເອົາ ໃຫ້ແມ່ເລີຍ ເຮົາມີເງິນໃບທອນ. ເອີ ບໍ່ໄດ້ ບັກຫຼ້າກໍເອົາໂລດ ໃຫ້ມີເງິນທອນ. ດຽວເບິ່ງ ນົບມືກ່ອນ. ດຽວເບິ່ງ ຂອບໃຈ ເອົາດີໆ. ເຮົາມີໃບທອນ. ເອີ ເອົາ ເອົາ ເອີ ເອົາ ເອົາ ນົບມື ເອົາ ເອີ ນົບມືກ່ອນ ນົບມື. ເອີ ນັບຖືເອົາບາດນີ້. ເອີ ຖືເອົາ. ເອີ ເອົາ ອັນນັ່ງກັບເຈືອ ຂອບບຸນຂອບຄຸນທາງພໍ່ ພໍ່ຕູ້ກ່ອນເດີ. ມີແຕ່ເອົາຂອງແມ່ມາໃສ່ເຕັມຖົງ. ເອີ ຂອບໃຈ. ໂອເຄ ນົບມື ນົບມື ນົບມື. ທາງພໍ່ເວົ້າ. ຂອບໃຈເດີພໍ່ຕູ້ອຳພອນ. ນົບມືຈັບເຈືອ. ເອົາ ຂອບໃຈພໍ່ຕູ້ອຳພອນກ່ອນລູກ. ນົບມື ນົບມືໄດ້ໄໝ? ໃສ່ ນົບມືຄົນເກັ່ງ. ເອົາ ຕັ້ງໃຈ. ຂອບໃຈເດີພໍ່ຕູ້ອຳພອນກັບແມ່ຕູ້ຕິກ. ໃຜຊິເຮັດໄປຊັ້ນ. ໂອ້ຍ ເອົາ ຈັບເຈືອ ຈັບເຈືອ. ເອົານຳແມ່ກໍໄດ້. ເອີ ເອົານຳແມ່ ເວົ້ານຳແມ່ເດີ. ແນມ ແນມກ້ອງ. ເອີ ນ້ຳເຜິ້ງວ່າ. ເອີ ເອົາ ນົບມື ເອົາ ໃຫ້ອວຍພອນໃຫ້ພໍ່ຕູ້ເດີ. ກໍຂອບບຸນຂອບຄຸນເດີເນາະ ພໍ່ກັບແມ່ບໍ່ໄດ້ໄປ ແຕ່ເພິ່ນກໍຝາກນ້ຳຈິດນ້ຳໃຈມາໃຫ້. ຂອບມຸກຂອບໃຈຫຼາຍໆ. ຂອບໃຈພໍ່ຕູ້ອຳພອນກັບແມ່ຕິກຫຼາຍໆເດີ. ຂອບຄຸນພໍ່ແມ່ຕິກຫຼາຍໆເດີ. ໂດຍ ຢູ່ດີມີແຮງ ຢູ່ດີມີແຮງ. ສຸຂະພາບຮ່າງກາຍແຂງແຮງເດີແມ່ຕູ້ເດີ ວ່າ ສຸຂະພາບຮ່າງກາຍແຂງແຮງເດີແມ່ຕູ້. ໃຫ້ຕີໜຶ່ງກັບແມ່ມາສ່ຳໃດ ຂໍໃຫ້ກັບໄປ 100 ເທົ່າພັນເທົ່າເດີ. ຈ້ະ ໃຫ້ຕີໜຶ່ງມາກັບແມ່ສ່ຳໃດ 100 ເທົ່າເດີ. ສາທຸ ສາທຸ. ຂໍໂທດພໍ່ຕູ້ຫຼາຍໆເດີ ບໍ່ໄດ້ໄປກິນເຂົ້າຮ່ວມນຳ. ຈ້ະ ບໍ່ຮ່ວມນຳ. ເອີ ເອົາເນາະ ເອົາ ທາງບໍ່ຕູນກະເນາະ ກະບໍ່ມີຫຍັງ ກະຖ້າຫາກວ່າມັນຜິດພາດປະການໃດ ທາງລູກກະກາບຂໍໂທດຂໍອະໄພທາງພໍ່ກັບແມ່ຫຼາຍໆເດີ ທີ່ຕ້ອນຮັບເນາະ ອາດຈະບໍ່ດີບໍ່ງາມເນາະ. ຂໍໂທດຂໍອະໄພທາງພໍ່ອຳພອນກັບແມ່ຕິກຫຼາຍໆເນາະ. ເອົາ ສຳລັບກັບເຂົ້າກັບນ້ຳເນາະ ແລ້ວກະພ້ອມເງິນຈຳນວນ ທາງບໍ່ຕູນກະໄດ້ ພີ່ນ້ອງເອີຍເນາະ ທາງພໍ່ກັບແມ່ລາວກະໄດ້ໃຫ້ຢູ່. ກະຂອບບຸນຂອບຄຸນຫຼາຍໆ ຂໍໃຫ້ທາງພໍ່ກັບແມ່ຈົ່ງຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສຈາກໂລກໄພໄຂ້ເຈັບທັງປວງທັງຫຼາຍ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍງານມືຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ ພໍ່ກັບແມ່ເດີ. ຂຶ້ນເໜືອລ່ອງໃຕ້ ໄປໃສມາໃສ ກໍຂໍໃຫ້ເດີນທາງຕະຫຼອດປອດໄພເນາະ. ສິ່ງທີ່ສຳຄັນກະ ທາງແມ່ລາວກໍເປັນໄທຣອຍຄືກັນເນາະ ກະຂໍໃຫ້ເຊົາໄວໆເດີແມ່ເດີ. ເຊົາໄວໆເນາະ. ໂດຍ ຂໍໃຫ້ສຸຂະພາບຮ່າງກາຍແຂງແຮງຫັ້ນລະ ມີໂອກາດໜ້າກໍມາຢ້ຽມມາຫຼິ້ນນຳທາງລູກ ແລະ ທີມງານອີກຄັ້ງໜຶ່ງເດີເນາະ. ກໍຢູ່ດີມີແຮງ ຂອບຄຸນຂອບຄຸນຫຼາຍໆ. ຄັ້ງແລກ ມາເຫັນຕົວຈິງເພິ່ນກໍຍັງບໍ່ໄດ້ເຖົ້າເນາະ ຍັງໜຸ່ມໃດ ທັງພໍ່ກັບແມ່ລາວກໍໄດ້ເນາະ ຍັງໜຸ່ມ. ໂດຍ ຂອບຄຸນເດີພໍ່ກັບແມ່. ໂດຍ ເນາະ ເອີ ຢູ່ດີມີແຮງເນາະ. ເອົາ ສາທຸເດີເນາະ. ສຳລັບຄລິບນີ້ກໍບໍ່ມີຫຍັງ ທາງບ່າວຕູນກໍຂອບບຸນຂອບຄຸນແຫຼະ ທາງພໍ່ກັບແມ່ລາວເນາະ ມີໂອກາດບຸນວາສະໜາຮອດຈອດເຖິງ ໄດ້ພົບໄດ້ພໍ້ ກໍທາງບ່າວຕູນກໍໄດ້ລົມທາງພໍ່ກັບທາງພໍ່ເພິ່ນຕະຫຼອດ ແລ້ວກະບໍ່ຄິດວ່າພໍ່ເພິ່ນຊິມານັ້ນນະ ພີ່ນ້ອງ ຄັ້ງແລກວ່າຊັ້ນຊະ ຕື່ນເຕັ້ນ ທາງບ່າວຕູນກໍໄດ້ເນາະ. ເອົາ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ທາງ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ ບໍ່ປະບໍ່ຖິ້ມພີ່ນ້ອງ. ສຳບາຍດີເດີພີ່ນ້ອງເດີ. ໂອ້ຍ ໄປ ບໍ່ເລີຍລະ ໄປເອົານຳເພິ່ນເດີ ນັ້ນເດີ. ໂດຍ ຄ່າຮຽນເດືອນໜຶ່ງ. ໄປ ໄວ້ຈ່າຍຄ່າຮຽນເພິ່ນ. ໜຶ່ງເອີຍ ມາແມ່ລູກຫຼ້າ.